ຕອນນີ້ເຮົາກະຈະເດີນທາງແຕ່ທາງ 450 ປີ ລັດອອກໄປຫາຫຼັກ 21 ເນາະ ຫາຫຼັກ 21 ຢູ່ທີ່ນະຄອນຫຼວງວຽງຈັນທຸກຄົນ. ນັບຕັ້ງແຕ່ໄຟແດງນາຄວາຍເນາະ ໄຟແດງນາຄວາຍ ເມືອງໄຊເສດຖານີ້ ອອກໄປຫຼັກ 21 ນີ້ 12 ກິໂລເນາະ 12 ກິໂລ. ແລ້ວກໍຈະເປັນເສັ້ນທາງໜຶ່ງນະທີ່ລັດອອກທາງນີ້ ບ່າວຊຽງກໍຍັງບໍ່ໄດ້ອອກຈັກເທື່ອເລີຍ. ປ້າ ເສັ້ນທາງເປັນຂຸມແຮງເລີຍນະທຸກຄົນ ເປັນຂຸມແລ້ວກໍເປ່ເພ ເປັນບາງຈຸດເນາະ. ແຕ່ເຂດນີ້ເປັນເຂດເສດຖະກິດເນາະ ເຂດເສດຖະກິດພິເສດ ນະຄອນຫຼວງວຽງຈັນເນາະ ບ່ອນໂຮງຈັກໂຮງງານຫຼາຍທີ່ສຸດໃນນະຄອນຫຼວງວຽງຈັນນະທຸກຄົນ ກໍຄືຈຸດນີ້ເນາະ ຈຸດເຂດນີ້ແຫຼະເນາະ. ໂອ້ ດິນຍັງວ່າງຫຼາຍເດີທາງນີ້ ແຕ່ກະມີເຈົ້າຂອງໝົດແລ້ວເດີ. ໂອ້ ບ່າວຊຽງກະຄັ້ງທຳອິດໄດ໋ທີ່ໄດ້ອອກມາເສັ້ນນີ້ວ່າ ທາງຊື່ດີທາງ. ບ່າວຊຽງກະຢາກລອງເບິ່ງວ່າຍັງບໍ່ໄດ້ໄປຈັກເທື່ອເນາະ. ຕາມເບິ່ງຕາມແຜນທີ່ ຫຼືວ່າ Google ຫັ້ນກະ 12 ກິໂລເນາະ 12 ກິໂລ ຫຼື 12 ຫຼັກນັ້ນເອງ. ໂອ້ ເຂົ້າສຸກເຫຼືອງເລີຍເດ້ ຊ້າຍມືນີ້. ໂອ້ ມືດຄຶ້ມຢູ່ທາງນັ້ນ ບໍ່ແມ່ນຊິຖືກຝົນບໍ່? ມີຫຼາຍໂຮງງານສຸດເລີຍໃດ໋ເຂດນີ້. ເຂດນີ້ເປັນເຂດກວມລວມຂອງເຂດເສດຖະກິດຂອງເຂດນີ້. ໂຮງຈັກໂຮງງານ ແລ້ວກໍກຳມະກອນເນາະ ຫຼາຍ. ນີ້ກໍໂຮງງານດິນພອກ ເປັນໂຮງງານເບຍຈາກໄທ. ປ້ຳນ້ຳມັນ. ລົດບັນທຸກເຂົ້າມາຫຼາຍທາງນີ້ ກໍເລີຍເຮັດໃຫ້ຂຸມ ເປັນຂຸມບາງຈຸດເນາະ ບາງຈຸດ. ໂອ້ ມີວັດເດ້ນີ້ ທາງຂວາມືນີ້ມີວັດ ແລ້ວກໍເປັນທາງດິນແດງເຂົາ. ຈັກໂຮງງານເດີ ທາງນີ້ໂຮງຈັກໂຮງງານຫຼາຍສຸດເລີຍ. ສວນເບຍໃໝ່ນີ້ ທາງຂວາມືນີ້ ສວນເບຍໃໝ່. ເຂົາເຈົ້າກໍຫາກໍມາຟື້ນຟູຈັກກີ່ປີນີ້ນະ ເຂດນີ້ ແຕ່ກີ້ກໍເປັນປ່າດົກໜາສຸດເລີຍ. ຕອນນີ້ມາເປັນບ້ານເປັນເຮືອນຄົນເໝິດເນາະ. ທາງຊ້າຍມືເຮົານີ້ກໍມີເຮືອນພັກ ເຮືອນພັກດວງແກ້ວນີ້ ທາງນີ້ເນາະ ມີເຮືອນພັກ ເຮືອນພັກແດ່ ດວງແກ້ວ ຕຶກມີນັ້ນຫຼາຍເດ້ ມີຮອດໄຟແດງເດ້ທາງນີ້. ໂອ້ ພັດທະນາສຸດເລີຍເດ້ນີ້. ບ່າວຊຽງຍັງບໍ່ເຄີຍມາເລາະ ແຕ່ມາເບິ່ງໃນບັນຍາກາດນີ້ ປ້າ ພັດທະນາ ຢ່າງໄວແທ້ໆເລີຍເດ້. ລົດໄຟແດງເດ້. ປ້າ ທາງຫຼາຍ ເປັນຂຸມໜັກ. ໂຄງການດິນຈັດສັນ ຈັດສັນ ຄັກເລີຍເນາະ ໄອ້ດິນຈັດສັນນີ້ ຄອນກຣີດໄປຂ້າງເທິງນີ້. ອີກ 200 ເມດ ລ້ຽວຂວາ. 200 ເມດ ລ້ຽວຂວາ. ດອນນູນລ້ຽວຊ້າຍ ປາກຊັນລ້ຽວຂວາ. ລ້ຽວຂວາ ລ້ຽວຂວາ. ໂອ້ ລົດເຕ້ຍເດ້ ບໍ່ຢາກໄປໃດເວີຍ. ໂອ້ ຮອດໄດ້ນີ້ ຮອດ ອອກແລ້ວ ອອກມາຮອດຫຼັກ 21 ເດ້ນີ້. ແຖວນີ້ ອອກມາຮອດທາງ 13 ໃຕ້ແລ້ວເນາະ ຕອນນີ້. ຄຸ້ມຄັກແທ້ເວີຍ. ເຂດນີ້ກໍເປັນເຂດສາມແຍກເນາະ ສາມແຍກ ລ້ຽວຊ້າຍດອນນູນ ລ້ຽວຂວາອອກໄປສູ່ປາກຊັນ ອອກໄປສູ່ທາງໃຕ້ພຸ້ນແຫຼະເນາະ. ໂອ້ໂຫ ໂອ້ ຫຼາເດ້ທຸກຄົນ. ໂອ້ ລ້ຽວຂວາ ລ້ຽວຂວາ ລ້ຽວຂວາ. ກຶບ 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 ໂອ້ ວ້າ ຄຸ້ມຄັກເວີຍ. ຮອດແລ້ວເດ້ ເຮົາມາ 12 ກິໂລເນາະ ເຮົາອອກຈາກທາງ 400 ມາ. ໂອ້ ທາງນີ້ກໍສົມຄວນເນາະຄົນ. ປ້າ ຮ້ານອາຫານເຕັມເລີຍ ຮ້ານອາຫານເຕັມເລີຍ. ໄຟແດງ ລ້ຽວຂວາ. ໂອ້ ຮ້ານນີ້ ຮ້ານເຝີນີ້ ຄົນກິນຫຼາຍແທ້ ເຕັມເລີຍ. ຈອດລົດຈົນວ່າ ຄືບໍ່ມີບ່ອນໄປເລີຍ. ໂອ້ ຜູ້ສາວກໍງາມເດີ. ຂັບຕໍ່ໄປອີກ 800 ເມດ. ໂອ້ ແຖວນີ້ຄຶກຄັກເລີຍ ແຖວນີ້ທຸກຄົນ ຄົນຫຼາຍອີ່ຫຼີເດີ. ສາວນ້ອຍໄປໂຮງຮຽນມາ. ຫຼັກ 21 ເນາະ ເມືອງໄຊທານີ. ວ່າຊິກໍຄັ້ງທຳອິດທີ່ໄດ້ອອກມາເສັ້ນນີ້ວ່າຊັ້ນ ກໍບໍ່ໄດ້ອອກມາຈັກເທື່ອ. ປ້າ ກຳລັງສ້າງຕຶກທາງຊ້າຍມືເນາະ ກຳລັງສ້າງ. ລົດທ່ຽວຫຼາຍເດີເສັ້ນນີ້ເນາະ ອອກໄປທາງໃຕ້ພຸ້ນ ອອກໄປປາກຊັນ ຄຳມ່ວນ ຫຼືວ່າອັດຕະປືພຸ້ນ ເສັ້ນນີ້ເນາະ ເປັນທາງ 13 ໃຕ້ ທາງ 13 ໃຕ້. ໂອ້ ຄຶກຄັກເລີຍ ເຂດນີ້ກໍພັດທະນາຢ່າງແຮງເລີຍ. ໂອ້ ການຊື້ການຂາຍສຸດຍອດເລີຍເນາະ. ເຮືອນພັກຫຼັກ 21 ຊ້າຍມື. ເຂົາເຈົ້າ ເບິ່ງຕາມແຜນຂອງທາງການເຂົາເຈົ້າກຽມຈະເຮັດທາງງາມເລີຍເດ້ ນັບແຕ່ຫຼັກ 21 ໄປຮອດອັນບ້ານໄຮນີ້ບໍ? ອີກ 200 ເມດ ຈຸດໝາຍຂອງຄຸນຈະຢູ່ທາງຊ້າຍ. ບັນຍາກາດຄຶກຄັກເລີຍເນາະ ນະຄອນຫຼວງວຽງຈັນຍາມນີ້. ຈຸດໝາຍຂອງຄຸນຢູ່ທາງຊ້າຍ. ໂອ້ ເອົາ ຮອດຈຸດໝາຍຂອງເຮົາແລ້ວທຸກຄົນເນາະ. ຄລິບນີ້ບ່າວຊຽງກໍຈົບສ່ຳນີ້ກ່ອນເດີ ຢ່າລືມຕິດຕາມບ່າວຊຽງຄລິບຕໍ່ໄປເນາະ.